6 ລ້ານ ແຕ່ວ່າລຸງໄປຈ້າງຄ່າເພິ່ນຕັດໄມ້ 3 ແສນ ເຫຼືອຢູ່ 5 ລ້ານ 7 ແຕ່ວ່າອີກ 3 ແສນ ດຽວລຸງຈົກເງິນລຸງອອກໃຫ້ເນາະພີ່ເນາະ ກໍຊ່ອຍກັນໄປ. ກະນ້ອງເພິ່ນກະດີ ເວລາມາກະຍໍເຂົ້າຍໍນ້ຳ ຫາແນວຢູ່ແນວກິນໃຫ້ກິນ ແຕ່ກະມີແດ່ ບາງມື້ກະຫຼັບຕາສັ່ງໃສ່ກະມີ ບາງມື້ກະດີນຳກະມີ ພີ່ນ້ອງເອີຍ ຍິ້ມຫວານກະມີເນາະ. ຄົນເຮົາມັນກະຕ້ອງມີຂຶ້ນມີລົງຄືກັນແຫຼະ ອາລົມກະໄດ້ ເພາະວ່າເພິ່ນວ່າໂຕລະ ເປັນເຈົ້າຂອງກະຍັງມີເປັນເຈັບມີປ່ວຍຄືກັນ. ກ່ອນອື່ນກ່ອນໃດກະມີແຕ່ໃຫ້ທາງນ້ອງຫົວ ແລະກະທາງອີຫຼ້າຈັນ ຍົກມືຂຶ້ນ ແລ້ວກະຂອບບຸນຂອບຄຸນທາງອ້າຍເພິ່ນເນາະ. ຂໍຂອບໃຈທາງອ້າຍຜູ້ໃຫຍ່ໃຈດີເດີ ທີ່ຝາກເງິນ ແລະ ເອົາເຂົ້າໄຟໃຫ້ນ້ອງ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ບໍ່ວ່າຈະເຮັດທຸລະກິດຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີອ້າຍເດີ. ສາທຸ ສາທຸເນາະ ແລະ ຂອບໃຈລຸງເຮີມນຳເດີ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີ. ໂດຍ ເຈົ້າ ຂອບໃຈຫຼາຍໆເນາະ. ເອົາ ຢ່າໜ້ອຍ ໄດ້ບໍ່ເຈົ້າ? ເວົ້າບໍ່ເປັນ. ເອົາ ວັນນີ້ມີແຕ່ວ່າລຸງກະຊິ ເອົາ ຈັ່ງໃດກໍຕ້ອງກາບຂອບຄຸນ ຂອບຄຸນ ຂອບມຸກຂອບໃຈທາງອ້າຍຫຼາຍໆເດີ ທີ່ມີນ້ຳຈິດນ້ຳໃຈມາໃຫ້ທາງນ້ອງເປັນສະພານບຸນ ໃຫ້ທາງອ້າຍເອົາຟືນເອົາໄຟເຂົ້າໃຫ້ທາງອີຫຼ້າເພິ່ນເນາະ. ກໍຂໍໃຫ້ອ້າຍສຸຂະພາບພະລານາໄມແຂງແຮງ ຢູ່ເຢັນເປັນສຸກເນາະ. ເຮັດທຸລະກິດການງານຫຍັງຢູ່ ກໍຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ສຸຂະພາບພະລານາໄມແຂງແຮງ. ສິ່ງສຳຄັນກະໃນຄອບໃນຄົວໃນເຮືອນໃນຊານ ຂໍໃຫ້ບຸນກຸສົນທີ່ອ້າຍເຮັດໃຫ້ສ້າງໄປປົກປັກຮັກສາຄຸ້ມຄອງ ໃຫ້ການເປັນຢູ່ໃຫ້ດີຂຶ້ນ ຈະເລີນຂຶ້ນ ລ່ຳລວຍຂຶ້ນ. ຈັ່ງໃດກໍຂໍໃຫ້ອ້າຍສຸຂະພາບພະລານາໄມແຂງແຮງເດີ. ສາທຸ. ໂດຍ ເອົາ ຂອບຄຸນຂອບຄຸນ FC ຄືກັນ ຂອບຄຸນຂອບໃຈທີ່ຄອມເມັນເຂົ້າມາບອກມາກ່າວ ທີ່ມາຕິມາເຕືອນ ມາໃຫ້ກຳລັງແຮງໃຈ. ຂອບຄຸນຂອບຄຸນຫຼາຍໆ ບໍ່ລືມບຸນລືມຄຸນເນາະ. ສຳຄັນສຸດກໍຄືຢາກໃຫ້ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ສຸຂະພາບພະລານາໄມແຂງແຮງ ລ່ຳລວຍ. ມາພີ້ເດີ ມາພີ້ເດີ ໄອ້ຊ່າງໄຟເດີ. ຍ່າງໄປເອົາຫຍັງລະບາດທີນີ້? ເຮົາເບິ່ງເລກໄຟກ່ອນ ວ່າຊັ້ນວ່າ ພີ່ນ້ອງເອີຍເນາະ. ເອົາ ພໍດີວ່າລຸງກະລໍອັນທາງໄອ້ຊ່າງໄຟເພິ່ນມາເນາະ ພີ່ນ້ອງເນາະ. ເພິ່ນກະເດີນທາງມາຮອດພໍດີລະ. ນ້ອງໆເພິ່ນກະມານັ່ງກັນຫຼາຍຄູ່ຫຼາຍຄົນມື້ນີ້. ໂອ້ ມ່ວນຢູ່ດອກມື້ນີ້ເນາະ. ເອົາ ສະບາຍດີເດີ ສະບາຍດີອີກຮອບໜຶ່ງ. ໂດຍ ກຳລັງກິນຫຍັງກັນຢູ່ລະເຫີ? ເປັນຕາແຊບແທ້ເຫີ? ບໍ່ ຂະໜົມເອົາໄລ. ໂດຍ ຂະໜົມເອົາໄລຊື້ມາພີ່ນ້ອງເອີຍ. ພໍດີວ່າມາຕ້ອນນ້ອງເພິ່ນ ໄດ້ກິນຫຼາຍເດີ ລະວັງອ້ວນເດີຫຼ້າເດີ. ຕຸ້ຍໆຄືລຸງນີ້ ບອກໄວ້ເລີຍເລີຍ ຫາຄູ່ຫາຄອງບໍ່ໄດ້ເດ້ພີ່ນ້ອງເອີຍ. ແຕ່ສະບາຍແຫຼະ ລຸງມີຄອບຄົວແລ້ວ. ເວົ້າເອົາຊະນ້ອງເພິ່ນກິນບໍ່ລົງເລີຍວ່າຊັ້ນ. ໂອ້ ໄອ້ຊ່າງອັນທີ່ເຂົ້າໄຟເຮືອນສາວມອນ ເຂົ້າເຮືອນນີ້ຫຼາຍຄູ່ຫຼາຍຄົນຢູ່ເນາະ ທາງທີມງານເຮົາ. ພໍ່ໃຫຍ່ຊ່າງ ອ້າຍຊ່າງເປົ້າຂາດ ເຂົາເຈົ້າຕັ້ງສາຍາໃຫ້ວ່າຊັ້ນວ່າ. ສາຍາ ພໍ່ໃຫຍ່ຊ່າງເປົ້າຂາດ. ໂອ້ຍ ເວົ້າດູຕົນຊາດລາວ. ເອົ້າ ປ່ຽນແລ້ວບໍ່ ສົ່ງໂຕຂາດນະ. ເອົາ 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 ນີ້ແຫຼະ ຕິດຕໍ່ມາກໍຄືອັນນີ້ແຫຼະ. ເອົາ ສະບາຍດີເດີອ້າຍເດີ. ໂດຍ ວ່າຊິອັນວ່າໃຫ້ອ້າຍມາເຂົ້າໄຟເຮືອນອີຫຼ້າເພິ່ນນີ້ນະ. ອັນນີ້ແຫຼະ ເສົາໄຟຈາກນີ້ມານີ້ ປະເມີນລາຄາໃຫ້ແດ່ວ່າຊິເທົ່າໃດ? ມັນກໍຫຼາຍແລ້ວດຽວນີ້. ຮະ? ໂອ້ຍ ຢ່າເວົ້າຊັ້ນເວົ້າຊີ້ເດີ ມັນຊິມາຫຼາຍອີ່ຫຍັງຫຼາຍຂຶ້ນຫຼາຍລົງແທ້ເຮີ ບໍ່? ກົງເຕີກໍແພງ. ກົງເຕີກໍແພງ. ເອົາແລ້ວເນາະ ປະມານ 6 ລ້ານປາຍ. ຮະ? ຂອງເຂົາດຽວນີ້ 6 ລ້ານປາຍແລ້ວ. ກົງເຕີ 3 ລ້ານ 8 ສະເພາະກົງເຕີ. ເພາະວ່າທີ່ມັນຄືຊິແພງປານນັ້ນ ເຮົາຄິດວ່າຍັງປະມານ 5 ລ້ານກວ່ານີ້ແຫຼະ. ເອີ ເຮືອນນ້ອງປູນານະໄດ້ແລ້ວບໍ່? ໃຊ່ ເຮືອນນ້ອງປູນາ ບ້ານແກ້ງຫຼວງຫັ້ນເດ້. ເອີ ຍັງ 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 ຍັງຫຼາຍຢູ່. ສົມມຸດວ່າອັນທາງນ້ອງຊິເອົາເຂົ້າເຮືອນອີຫຼ້າຫົວເພິ່ນນີ້ ຈັກເດືອນຊິໄດ້ນະ ຈັກມື້? ຮະ? ເດືອນ 12 ໄດ້ຈັກແລ້ວ. ເດືອນ 12 ເຮືອນນ້ອງປູນານີ້ແມ່ນ 7-8 ເດືອນແລ້ວບໍ່? 8 ເດືອນ 9 ເດືອນນະ. ຍັງບໍ່ທັນໄດ້ຮອດດອກ. ຮອດແລ້ວໃດ໋. 5 6 ເດືອນ 7 8 9 ເດືອນລະ. ແມ່ນ. ປ້າ ເອົາຕັ້ງແຕ່ເລີ່ມ ມັນ ອັນວ່າ ອັນນີ້ ອັນວ່າອ້າຍຊ່າງເປັນແນວໃດ ເຂົາບໍ່ອອກໃຫ້ບໍ່ ຫຼືວ່າ ເປັນປີແລ້ວນີ້ ຍັງບໍ່ໄດ້ອອກ. ກົງເຕີຫັ້ນໃດ໋. ສ່ວນຫຼາຍກົງເຕີເຂົາປ່ຽນຖ່າຍມັນກໍຫຼາຍ. ໂດຍ ໂດຍ ຄືເຂົາປ່ຽນຖ່າຍນີ້ ຄືອັນວ່າເຂົາເຈົ້າລັດຄິວໃຫ້ ຫຼືວ່າແນວໃດ? ແມ່ນ. ອໍ ແກ້ເອົາເລີຍ ເຫັນເຂົາຂໍ ເຂົາບໍ່ໄດ້. ເວົ້າງ່າຍວ່າຄືເຂົາເອົາອອກມາໃຫ້ແລ້ວ ເຂົາແກ້ເອົາ. ຄືເວົ້າງ່າຍຄືຄົນໃສ່ໄຟນີ້ ເພີ່ມລາຄາຂຶ້ນ ແລ້ວກໍຕັດອັນນີ້ລົງ ຫຼືວ່າແນວໃດ? ແບບປະມານນັ້ນບໍ່ ຫຼືວ່າແນວໃດນະ? ເຮົາບໍ່ເຂົ້າໃຈ. ແນວໃດເຈົ້າວ່າ? ຄືແບບວ່າສົມມຸດວ່ານ້ອງຢາກໄດ້ໄວແຫຼະ ໃຫ້ເຂົາເຈົ້າແກ້ໃຫ້ໄວຊີ້ບໍ່ ຫຼືວ່າແນວໃດ ຫຼືວ່າແນວໃດນະ? ແນວນັ້ນແຫຼະ. ອໍ ໄດ້ບໍ່ແນວນັ້ນ? ໄດ້ບໍ່ ຄັນແບບວ່າເຮົາຢາກໄດ້ໄວແຫຼະ? ໄດ້ໄວກໍເກືອບພຸ້ນເດືອນ 12 ພຸ້ນແຫຼະ ໄດ້ໄວກໍມັນບໍ່ໄວຄືເກົ່າ. ບໍ່ໄວຄືເກົ່າ. ຍັງເອກະສານເດ້. ເນາະ ເວົ້າງ່າຍຄືເອກະສານເຂົາເຈົ້າບໍ່ອອກໃຫ້. ເອກະສານເຮົາເຮັດແລ້ວ ຍັງເຂົາບໍ່ຊິໄລ່ໃຫ້. ເວົ້າງ່າຍວ່າຄືເຮົາມາເຮັດເອກະສານ ມາຈະເຊັນຊື່ຈົດຊື່ຮຽບຮ້ອຍເນາະ. ແມ່ນ. ແລ້ວເລື່ອງຂອງເຂົາ. ໂດຍ ບັດທີນີ້ນີ້ຄືທາງອ້າຍຊ່າງໄຟນີ້ ສົມມຸດວ່າ ຄືອັນວ່າ ຍົກຕົວຢ່າງຄືເຮືອນສາວມອນນີ້ ປັດຈຸບັນນີ້ໄດ້ເປັນຂອງລາວແລ້ວບໍ່ ຫຼືວ່າຍັງ? ຍັງຄືກັນ. ອໍ ຍັງຄືກັນ ອັນນັ້ນກໍຍັງຕໍ່ກົງເຕີຄົນອື່ນຄືເກົ່າ. ໃສ່ ໃສ່ນຳເຂົາ. ຄືເຮືອນນ້ອງຫົວເພິ່ນນີ້ ເຮົາຕໍ່ຂອງຄົນອື່ນກ່ອນກໍໄດ້ບໍ່ຊະ? ໄດ້. ຮະ? ໄດ້ ໄດ້ ເຂົາບໍ່ໄດ້ເສຍເງິນເດ້. ອໍ ເຂົາແບ່ງໃຫ້ ເຂົາບໍ່ເສຍເງິນ ມີແຕ່ໃສ່ຊື່ໆ. ສ່ວນເຮົາໃສ່ນີ້ກະ ຄັນເຮົາແບ່ງລະ ມີແຕ່ໃສ່ຊື່ໆ ບໍ່ໄດ້ເສຍເງິນ ແຕ່ຄືອັນນັ້ນເດ້. ອໍ ເອົາ ສົມມຸດວ່າຄືເຮືອນຄົນອື່ນເຂົາເກັບໄດ້ຊະອ້າຍ ແບບວ່າ ສົມມຸດວ່າເຮືອນນັ້ນມັນເກັບ ມັນເຕີມັນບິດ ມັນອອກບິດນີ້. ອໍ ມັນອອກບິນແລ້ວ ບັດນີ້ສົມມຸດເຮົາຕໍ່ໃສ່ກັນນີ້ ມັນຊິບໍ່ ໄປອອກຢູ່ເຮືອນຜູ້ຕໍ່? ບໍ່ ບໍ່ກ່ຽວ. ອໍ ຄືຢູ່ພຸ້ນນະ ເຮົາ ຢູ່ພີ້ເຮົາຊິໃຊ້ໄຟສ່ຳໃດກໍບໍ່ໄດ້ອອກເນາະ ຢູ່ເພິ່ນເນາະ ຄືເຮົາໃຊ້ກ່ອນຊື່ໆ ໃຊ້ກ່ອນກົງເຕີຊິມາ. ແມ່ນ. ອໍ ເຮັດແນວນັ້ນໄດ້ບໍ່ນີ້ ເຮືອນນ້ອງເພິ່ນນີ້ກໍ? ຈັກແລ້ວ ຍັງບໍ່ຮູ້ເນາະ ເວົ້າງ່າຍວ່າເບິ່ງກ່ອນ. ເອົາເລື່ອງລາຄາໄປທີນີ້ ເອົາແບບວ່າມັນອັນນີ້ນະ ເພາະວ່າທາງອ້າຍເພິ່ນຝາກເງິນມານະ ມັນໄດ້ຢູ່ 6 ລ້ານ 6 ລ້ານ ແລ້ວບາດນີ້ນະ ນ້ອງຈ້າງເຂົາເຈົ້າຕັດຕົ້ນນັ້ນວ່າຂີ້ເຫຼັກມື້ນັ້ນນະ 3 ແສນ ແລ້ວມັນຍັງເຫຼືອຢູ່ 5 ລ້ານ 7 ໜຶ່ງ ເງິນຕອນນີ້ນະ. ສົມມຸດວ່າເຮົາຊິເຂົ້າໄຟນີ້ ມັນຍັງຂາດເທົ່າໃດ ຫຍັງຊີ້ນະ? ອ້າຍຊ່າງຢ່າຫົວເດ້ ເວົ້າເປັນການເປັນງານເດ້ນີ້ນະ. ບໍ່ ເຈົ້າເວົ້າລາຄາມາໂລດ ທີ່ເຈົ້າອັນຊິເຂົ້າຫັ້ນນະ. ສາມາເວົ້າຫັ້ນແຫຼະ 6 ລ້ານ. 6 ລ້ານໄດ້. ໂອ້ 6 ລ້ານ 6 ລ້ານ 5 ເຂົາເວົ້າວ່າເອົາແຕ່ 6 ຊິພໍ ຂາດອີກ 3 ແສນລຸງເອີຍ. 6 ລ້ານນີ້ຄືໄດ້ເນາະ. ແມ່ນ. ຄືແບບວ່າ ໃສ່ກົງເຕີກະ 3 ລ້ານ 8 ເລີຍເດ້. ແລ້ວ ຄ່າສາຍອີກ ຄ່າ ໂດຍ ໄຟ ຄ່າກະດານອີກເດ້. ບັດທີນີ້ນະ ຄືສົມມຸດວ່າຫຼອກໄຟນີ້ ມັນເປັນຫຼອກໄຟປຸ້ມ ຫຼືວ່າຫຼອກໄຟຍາວ? ໄຟປຸ້ມນີ້. ຄັນສົມມຸດວ່າຄືນ້ອງຢາກໄດ້ຫຼອກໄຟຍາວອີ່ຫຍັງຊີ້ເດ້ ແບບວ່າເຮົາຕ້ອງເພີ່ມ ເພີ່ມອີກ ເພີ່ມເງິນຂຶ້ນອີກ. ຮະ? ດອກມັນແສນປາຍພຸ້ນໃດ 120,000 ພຸ້ນ ດອກນັ້ນ ຜູ້ໜຶ່ງ 180,000 ຊະນິດດອກຍາວນະ. ໂດຍ. ຂອງຫວຽດ ແສນ ຕ້ອງຂາຍ. ເອົ້າ ບໍ່ໄດ້ອອກມາຈາກອັນນັ້ນບໍ່? ບໍ່ໄດ້ອອກໄດ໋ ອັນນັ້ນອອກແຕ່ກົງເຕີຊື່ໃດ ທຸກຢ່າງເຮົາຊື້ເອງ ອອກກົງເຕີຢ່າງດຽວ. ທີ່ເຫຼືອກໍຄືອ້າຍຊ່າງລາວຊື້ເອງນະ ກໍມີແຕ່ວ່າລາວຊິມາບວກເອົາກຳໄລເທົ່າໃດ. ບໍ່ໄດ້ກໍບໍ່ມີເງິນ ບໍ່ໄດ້ເຫຼືອ. ໂດຍ. ແມ່ນ. ເວົ້າງ່າຍຄືກົງເຕີຊຸມື້ນີ້ເຂົາອອກລາຄາສູງເນາະ. ແມ່ນ. 3 ລ້ານ 8 ກັບ 4 ລ້ານແລ້ວ. ເຂົາໃສ່ໃຫ້ເຂົາຊື່ໆ ສະເພາະດ້ວຍກົງເຕີຊື່ໆ 4 ລ້ານ 5 ໃສ່ເຂົາຊື່ໆ ຈັບໃຫ້ປະຢູ່ນັ້ນ ເຂົາບໍ່ໄດ້ໃສ່ວຽກຂອງເຂົາ. ໂດຍ. ອັນນີ້ຄືສົມມຸດວ່າ ອັນນີ້ 6 ລ້ານນີ້ຄືໄດ້ຫຼອກໄຟປຸ້ມມັນຈັກດອກ? ສອງດອກ. ໄດ້ສອງດອກໜຶ່ງ. ໂອ້ຍ ເຮົາຊິໄປໄຕ່ເຍືອງ ສາມດອກ. ຮະ? ບໍ່ ເຮົາຢາກໄດ້ຂ້າງເທິງນຳ ແລ້ວກໍເທິງລຸ່ມ ແລ້ວກໍເຮືອນຄົວ ແລ້ວກໍຫ້ອງນ້ຳ ຫຍັງຊີ້ນະ ສີ່ດອກຊີ້ນະ. ເຮືອນສາວມອນຕອນນັ້ນນັ້ນຄືຫົກດອກ ຄືຄິດນຳໃສນະຕອນນັ້ນນະ. ເຈົ້າຊື້ ເຈົ້າຊື້ເອງ. ເອີເນາະ ເຮົາລືມເນາະ ເຮົາຊື້ເອງຕອນນັ້ນ. ເອີ ເຈົ້າຊື້ເອງ. ເອົາ ສົມມຸດວ່າ ເອົາຈັ່ງຊີ້ຊະ ແບບວ່າຄືສະເພາະເຂົ້າແຕ່ໄຟ ແລ້ວກໍເດີນເຂົ້າມາ ແລ້ວດອກໄຟທີ່ນ້ອງໆຊື້ເອງດອກຍາວນີ້ ອ້າຍຊິຄິດເທົ່າໃດ? ເອົາ ດອກໄຟເຮົາຊື້ເອງ ເຮົາມາໃຫ້ອ້າຍຕໍ່ໃສ່ຊື້ຊີ້ນະ. ຄິດແນວໃດ? ຄິດແນວໃດ? ກໍ 6 ລ້ານຄືເກົ່າລະ. ກໍ 6 ລ້ານຄືເກົ່າ. 6 ລ້ານຄືເກົ່າ. ໂອ້ຍ ລອຍເລີຍພີ່ນ້ອງເອີຍ. ເງິນກໍ ທັງທີ່ນີ້ເງິນກໍບໍ່ໄດ້ພໍໄດ້ບໍ່ລະດຽວນີ້ນະ. ໂດຍ ຍັງຂາດຢູ່ ອັນນີ້ ສົມມຸດວ່າ 6 ລ້ານນີ້ໄດ້ດອກໄຟສອງດອກ ແມ່ນບໍ່ອ້າຍ? ສີ່ດອກກໍໃຫ້ ດອກ ສີ່ດອກກໍໃຫ້ ສີ່ດອກ ແຕ່ວ່າເປັນດອກປຸ້ມຊີ້ເນາະ. ແມ່ນ. ດອກປຸ້ມກັບດອກອັນຍາວນີ້ ໂຕໃດແບບວ່າໃຊ້ດີກວ່າກັນ? ເອົາ ເອົາ ສ່ວນຫຼາຍເຂົາໃຊ້ດອກປຸ້ມນີ້ໝົດ. ເວົ້າງ່າຍວ່າມັນປ່ຽນງ່າຍເນາະ ເວລາມັນເສຍເນາະ. ມັນເສຍກໍເຮົາງ່າຍ ເຂົາປ່ຽນເອງເດ້. ອໍ ໝູນເອງຫຍັງຊີ້ເນາະ. ຕົວນັ້ນບໍ່ໄດ້ ເຂົາບໍ່ເປັນນັ້ນແລ້ວ. ໂດຍ ຕ້ອງຂາດ ມັນກໍຍາກ ບິດໜ້ອຍໜຶ່ງ. ເຂົາບໍ່ມີເງິນເດ້ ເຂົາໄປຊື້ດອກນັ້ນກໍແພງ. ແມ່ນ. ເຂົາຊື້ບໍ່ໄດ້. ໂດຍ ອັນນີ້ເອົາດອກປຸ້ມຊະເນາະ ຫຍັງຊີ້ເນາະ. ອັນໃສ່ສີ່ດອກໃຫ້ເຮົາ 6 ລ້ານໄດ້ແມ່ນບໍ່? ໄດ້ເນາະ. ແລ້ວເງິນນີ້ອ້າຍຊິເກັບໄປເລີຍບໍ່ ຫຼືວ່າແນວໃດ? ຕາມແຕ່ ຕາມແຕ່. ມື້ໃດເຮົາລົງທຶນໂຄງການກໍເອົາເລີຍກໍໄດ້. ຈ່າຍເລີຍໄດ້ ມື້ນີ້ເພິ່ນຊິຈ່າຍເລີຍ. ບໍ່ຈ່າຍເລີຍ ຂ້ອຍກໍຍັງບໍ່ໄດ້ແລກເງິນກີບມາ ຂ້ອຍຍັງບໍ່ມີເງິນກີບ. ມີແຕ່ວ່າຈັ່ງໃດເຈົ້າມີເງິນອັນນັ້ນໂອນໃຫ້ຂ້ອຍ ແລ້ວຂ້ອຍຊິເອົາເງິນບາດ ອັນວ່າໄປແລກເງິນຄືນເຈົ້າ. ມີບໍ່ 6 ລ້ານນຳເຈົ້າ? ເຊັກເບິ່ງກ່ອນນະ. ບໍ່ຊັ້ນກໍມີແຕ່ວ່າໂອນໃຫ້ອ້າຍລາວເຄິ່ງໜຶ່ງກ່ອນ ແລ້ວນີ້ແຫຼະ. ເອີ ເຄິ່ງໜຶ່ງໄດ້ ເນາະອ້າຍເນາະ ຫຼືວ່າແນວໃດ ເອົາມັດຈຳກ່ອນບໍ່ ຫຼືວ່າຊິເອົາບາດດຽວບໍ່? ເອົາ ຕ້ອງຖາມຄວາມຜູ້ເຮັດພີ້ແຫຼະ ຄວາມ ຕາມແຕ່ແລ້ວ. ເອີ ບໍ່ຕາມແຕ່ ກໍຄຳເວົ້າ ແນວມັນກໍຖອກໝົດແລ້ວແຫຼະ ຊິຊື້ເຄື່ອງແນວ ເອົາຊ່າງຊື້ເຄື່ອງ ຖອກເບິດເລີຍລາວ. ເປັນບໍ່ໄດ້ກໍຄືເກົ່າຫັ້ນແຫຼະ. ຖອກເບິດເລີຍນີ້ ຖອກເບິດເລີຍຕ້ອງໄວ. ບໍ່ໄວ. ຮະ? ບໍ່ໄວຄືເກົ່າ. ບໍ່ໄວຄືກັນ ຖອກເບິດເລີຍ ຖອກເບິດເລີຍບໍ່ໄວ. ຖອກເບິດເລີຍກໍຊ້າຄືເກົ່າເນາະ. ນະ ດົກເລີຍ ເພາະແຕກນະ ເບິ່ງເຈົ້າຂອງຕັກຂອງເຕີນນະ ດົກ. ເອົາ ກໍເບິ່ງເຈົ້າ ເຊກໃສ່ເດີ ນະ ໄມ່ເຈາະດົກເລີຍ. ອ້າວ ກໍເຈົ້າໃຊ້ແລ້ວ ເຂົາໃຊ້ແພງແລ້ວນີ້ ກີ້ທະວິດແລ້ວເຈາະ ເຊກໃສ່ໜຶ່ງເປີດ 2-3 ເດືອນ. ເວົ້າງ່າຍຄືອັນວ່າ ຄັນຊ້າສຸດນີ້ປະມານຈັກເດືອນ ອ້າຍຊ່າງຄິດວ່າຫັ້ນນະ? ບໍ່ ຊ້າບໍ່ຊ້າກະ ຄັນບໍ່ໄດ້ລະ ເຮົາຊິເຮັດໃຫ້. ອໍ ເອີ ບໍ່ກ່ຽວນະ ມີແຕ່ວ່າຖອກເບິດ. ແມ່ນ. ໄຟຮຸ່ງແລ້ວ. ໂດຍ ໄຟຮຸ່ງ ໄດ້ຢູ່ນີ້ ຍິນບໍ່ດູ ວາດສະໜາ ໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ ໂອນເອົາກໍໄດ້ບໍ່? ໄດ້. ຄັນເລື່ອງເງິນນີ້ໄວເນາະ ຄັນໄຟນີ້ບໍ່ຄ່ອຍໄວປານໃດ ອ້າຍຊ່າງ. ໂອ້ຍ ຄັນເລື່ອງເງິນນີ້ໂອນກໍໄດ້ ອີຫຍັງກໍໄດ້ ພີ່ນ້ອງເອີຍ. ຮະ? ໃນຖົງເບິດໄວເນາະ. ບໍ່ທັນໄປຊື້ເຄື່ອງ ຍັງໄປເລາະຈົນ. ໂດຍ ແລ້ວມື້ໃດອ້າຍຊິມາເຂົ້າໃຫ້ເຮົາ? ຂໍໂທດ ມື້ອື່ນໄດ້ບໍ່? ຄັນວ່າສົມມຸດວ່າເຮົາໂອນໃຫ້ມື້ນີ້. ໂອ້ ບໍ່ທັນ. ບໍ່ທັນ ມື້ໃດ ຄິດວ່າມື້ໃດນັດກັນມາຫັ້ນນະ ແບບວ່າ ໄປເອົາເຄື່ອງຂອງເດ້. ກໍນັ້ນແຫຼະ ຈັ່ງວ່າເອົາເຄື່ອງຂອງ. ຄັນວ່າຮອດຍາມຫໍ່ເຂົ້າກໍເຮົາໂທ. ໂອ້ ລາວຊິເອົາເງິນໃຫ້ເຮົາໄດ້ບັດນີ້. ບໍ່ແມ່ນ. ສົມມຸດວ່າ ຄັນຮອດມື້ອ້າຍຊິເອົາເຂົ້າໄດ້ ອ້າຍໂທຫາເຮົາເນາະ. ແມ່ນ. ເຮົາກໍຢາກມາຖ່າຍທຳໃຫ້ທາງອ້າຍເພິ່ນເບິ່ງຫັ້ນນະວ່າ ແມ່ນ ມາເຂົ້າແລ້ວໂນ່ນນີ້ນັ້ນຫັ້ນນະອ້າຍເນາະ. ມີແຕ່ວ່າໃຫ້ບ່າວໄລອັນໂອນໃຫ້ຂ້ອຍກ່ອນ ແລ້ວຂ້ອຍຊິເອົາເງິນໃຫ້ເຈົ້າເນາະ. ໂດຍ 6 ລ້ານເຕັມແລ້ວຫວາ? ໄດ້ດອກໄຟສີ່ດອກໄດ້ເນາະ. ແມ່ນ. ດອກໄຟສີ່ດອກ ຫ້ອງນ້ຳນຳ ໄດ້ເຮືອນຄົວ ແລ້ວກໍຂ້າງລ່າງຂ້າງບົນເນາະ. ແມ່ນ. ໂອເຄ ພີ່ນ້ອງເອີຍ ເພາະວ່າອັນນີ້ລາວນ້ອງເພິ່ນຕໍ່ມາແຕ່ເຮືອນຜູ້ອື່ນຢູ່ ບາງເທື່ອລະເຮົາກໍຍ່າງໄປຍ່າງມາ ຕຳໄປຕຳມາ ຢ້ານມັນຂາດ ບໍ່ແມ່ນຫຍັງດອກ. ເອີ ຕຳກໍດີ. ບໍ່ຫຼຸດບໍ່ລຸຍແລ້ວແມ່ນບໍ່ນີ້? ຫຼຸດແລ້ວບໍ່ຊ່ຳນີ້ນະ? ອ້າວ ແຮ່ງເຂົາເພີ່ມແລ້ວ. ໂອ້ຍ ໂດຍ ໂດຍ ເອົາ ມີແຕ່ວ່າຕາມນັ້ນແຫຼະ ອັນຫົກ ຢູ່ນອກນີ້ 6 ລ້ານ 5. ໂດຍ ອັນນີ້ຄືແບບວ່າທາງທີມງານນີ້ໃຊ້ບໍລິການເລື້ອຍເນາະອ້າຍເນາະ. ມີຫຍັງກໍຕິດຕໍ່ຫາອ້າຍລາວ ພີ່ນ້ອງເອີຍ. ຂອງເຂົາເດ. ໂດຍ ລົດໆຜ່ອນໆ ເອົາບຸນນຳກັນຫັ້ນແຫຼະ. ໂດຍ ບໍ່ແມ່ນວ່າຂອງສ່ຳເກົ່າ ເວົ້າເອົາແຕ່ປາກຕົວເອງກໍບໍ່ໄດ້ເດ້ ຈັບໄດ້ ເຮົາບີບຫຳເຈົ້າໄດ້ເອີຍ. ບີບຫຳບໍ່ເຫັນຫຳແລ້ວ. ມັນສົ່ງແລ້ວບໍ່ຂາດ. ເອີ ສົ່ງປ່ຽນໃໝ່ແລ້ວເບາະ. ຕາຍ ບໍ່ຍັງບໍ່ເຜັດເດີ. ໂອ້ ຕອນນັ້ນກ້າວລົງມາແຕ່ໄຊ ສົ່ງຂາດພີ້ເດ້ພີ່ນ້ອງເອີຍ. ປ້າ ນ້ອງຫຼ້ານ້ອຍກັບນ້ອງນ້ຳ ໃຫ້ຫົວຈົນເຈັບເຈັບໂຕ. ຊະເຮົາຢ້ຽມຂະໜາດນັ້ນ. ເອົາ ມີແຕ່ວ່າ ອັນມາເອົາ QR code ມາ ຊິໃຫ້ບ່າວໄລ ອັນວ່າໂອນໃຫ້ QR code ອ້າຍຢູ່ໃສ? ເວົ້າເລື່ອງເງິນນີ້ໄວແດ່ພີ່ນ້ອງເອີຍ ແຕ່ວ່າໄຟນີ້ບໍ່ໄວປານໃດລະວະ ຊ້າໆແດ່. ເຮົາບໍ່ໄດ້ໄປເລັດໃດ. ໂດຍ ລະຫວ່າງເງິນກັບຜູ້ສາວສ່ຳນ້ອຍ ໂຕໃດໄວກວ່າກັນອ້າຍ? ໄວເງິນເວີຍ ເອົາເງິນກ່ອນເດີ. ໂດຍ ຄັນເງິນມາແລ້ວຜູ້ສາວສ່ຳນ້ອຍຊິມານຳຫຼັງເນາະ. ຄັນສົມມຸດວ່າບໍ່ມີເງິນ ຜູ້ສາວສ່ຳນ້ອຍບໍ່ໄປແລ້ວເນາະ. ບໍ່ໄປນຳເອີຍ. ບໍ່ໄປນຳເອີຍ ວ່າຊັ້ນວ່າ. ເຂົ້າເຮືອນນ້ອງອົງນ້ອງເອັດກະເຂົ້າເຮືອນພໍ່ລາວອີ່ຫຍັງ. ນີ້ບໍ່? ແມ່ນ. ໃຫ້ບ່າວໄລໂອນໃຫ້ກ່ອນພີ່ນ້ອງເອີຍ ເພາະວ່າລຸງ ເງິນກະທັງລຸງ 6 ລ້ານເນາະ. ໂດຍ 6 ລ້ານເຕັມພໍດີ. ບໍ່ໄດ້ຫຼຸດຄ່ານ້ຳຄ່າໃນໃຫ້ເຮົາໄດ້ຈັກດີ້ໄດ້ເນາະ. ມີແຕ່ຊິໃຫ້ເພີ່ມ ມີແຕ່ຊິໃຫ້ເພີ່ມວ່າຊັ້ນວ່າ. ເອົາ ພີ່ນ້ອງເອີຍ ເຂົ້າມາບ້ານແກ້ງຈອງ ອັນ ເຂົ້າມາບ້ານແກ້ງທອງນີ້ ຍາກຢູ່ບໍ່ ຖະໜົນຫົນທາງ? ສະບາຍ ສະບາຍ ປະລວດປວດປາດມາເນາະ. ໂອ້ຍ ພີ່ນ້ອງເອີຍ ຖ້າຜູ້ໃດເປັນຜູ້ບ່າວທາງນອກພຸ້ນ ມາຫຼິ້ນຜູ້ສາວບ້ານແກ້ງທອງນີ້ ຮັບຮອງໄດ້ວ່າແພ້ກັນຕັ້ງແຕ່ທາງເຂົ້າບ້ານນັ້ນລະ. ບໍ່ກ້າເຂົ້າມາດອກ ເພາະວ່າເຂົ້າມາແລ້ວກໍອອກຍາກ. ເຮົາ ບ້ານເກີດເຮົາຢູ່ນີ້. ບ້ານເກີດເຈົ້າຢູ່ນີ້ບໍ່? ບ້ານນີ້ບໍ່? ອໍ ໂດຍ ໂດຍ. ເອົາ ພີ່ນ້ອງເອີຍ 6 ລ້ານ. ບ້ານເກີດເຮົາຢູ່ນີ້. ບ້ານເກີດ ອັນວ່າ ອັນທາງເຮືອນພໍ່ແມ່ຢູ່ນີ້ເນາະ. ຢູ່ບ້ານນີ້. ໂອ້ ເບິ່ງແດ່ເດ້ ເບິ່ງແດ່ເດ້ ຈັກໜ້ອຍເມືອຮອດພຸ້ນບັດໄປຈ່າຍຜູ້ສາວສ່ຳນ້ອຍເບິດແລ້ວ ວ່າເງິນບໍ່ເຂົ້າ ອຸກໃຈເດ້ເຮົາ. ເຂົ້າເລີຍເນາະ. ໂດຍ. ເອົາ ພີ່ນ້ອງເອີຍ ຈ່າຍຮຽບຮ້ອຍ ເພາະວ່າຍັງຟ້າວຈ່າຍ ເພາະວ່າເກັບເງິນໄວ້ໃນໂຕເອງນີ້ ດຽວມັນຊິເບິດ ດຽວມັນຊິບໍ່ມີເງິນອັນຈ່າຍຄ່າອ້າຍຊ່າງລາວອີກແຫຼະ. ໂອ້ ດຽວຂໍອະນຸຍາດຖາມອ້າຍ ອັນເຮັດກ່ຽວກັບໄຟນີ້ ເປັນຊ່າງໄຟມາຈັກປີລະ? 10 ປາຍປີ. ອ້າຍໄປຮຽນບໍ່? ອ້າຍໄປຮຽນບໍ່ ຫຼືວ່າບໍ່ ອັນ ແຕ່ບໍ່ ເຮົາບໍ່ໄດ້ຮຽນ. ດື້ຊື່ ດື້ເຮັດດື້ສ້າງຊື່. ໄປຮຽນເຮົາ ແຕ່ວ່າເຮົາອ່ານໃຈເຮົາລອຍແລ້ວ ເຮົາບໍ່ຢ້ານ. ອ່ານໃຈລະລອຍແລ້ວບໍ່ຢ້ານ. ບໍ່ຢ້ານ. ປາ ເອົາ ຄືນນີ້ເຮົາຄືເຊົາເດ້ ໄຟເຮົາ ປ້າ ເຮືອນເຂົາບໍ່ຮຸກໝົດ ໄຟເຮົາໄປໝົດ ເຮືອນເຈົ້າຂອງເອງແລ້ວ. ໂອ້ຍ ຕາຍແລ້ວບາດນີ້. ໂດຍ ແລ້ວກໍ ແລ້ວລຶ້ງມາແຕ່ຫັ້ນມາ ແລ້ວກໍກ້າເຮັດກ້າທຳ ກ້າຈັບ ແມ່ນ ເປີດໝ່ອງໃດປິດໝ່ອງໃດອີ່ຫຍັງຊີ້ເນາະ ກໍເລີຍເຮັດໄດ້. ເຄີຍແລ້ວເດ້. ໂດຍ ເຄີຍແລ້ວ. ມີເຄື່ອງເຊບໂຕຢູ່ບໍ່ ແບບປ້ອງກັນໂຕ ແບບວ່າ ຊິປ້ອງກັນຫຍັງກັບໄຟຢູ່ ປ້ອງກັນໄຟເດ້ ປືນຍັງໄຄເດ້ ມີຂອງ ການປ້ອງກັນປືນຍັງໄຄເນາະ ມີເສື້ອໂປ້ເນາະ. ດຽວວ່າປ້ອງກັນໄຟ ພວກໃສ່ ຖົງມືອັນໜັງອີ່ຫຍັງຊີ້ນະ ບໍ່ມີບໍ່? ບໍ່ມີເນາະ. ມີຄືກັນ ບໍ່ຢາກໃສ່ ບໍ່ຢາກໃສ່ ມັນບໍ່ຖະໜັດ ສູ້ມືໜັງບໍ່ໄດ້. ອໍ ໂດຍ ເຄີຍບໍ່ອ້າຍ ເຄີຍບໍ່ ແບບມັນເຄີຍດາດເຄີຍຫຍັງບໍ່ ແບບ ເຄີຍຢູ່. ເຄີຍຄືກັນເນາະ ມັນສູນຄືກັນ. ອາຍຸມັນສູນ ຄັນມັນບາຍນີ້ບໍ່ໄຫວເດ້ເນາະ. ບາຍຢ້ານເປັນໝັນເລີຍ. ມັນບາຍຢ້ານໄປຕົກທາງພຸ້ນ ຢ້ານລີງເລີຍ. ເປັນໝັນໄດ້ເນາະ ລີງເດ້ເນາະ. ບ້ານເກີດອ້າຍນີ້ບ້ານນີ້ເລີຍເນາະ. ແມ່ນ. ອໍ ໂດຍ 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 ເວົ້າງ່າຍ ໆ ແກ້ງຈອງນັ້ນ ໄດ້ 30 ປີ. ເຈົ້າໄປເອົາເມຍຢູ່ພຸ້ນເນາະ. ບໍ່ແມ່ນ ເຮົາໄປ ພໍເຮົາເສຍແລ້ວ ເຮົາໄປຢູ່ນຳ ພີ່ນ້ອງ. ພີ່ນ້ອງ. ອໍ ແລ້ວກໍຊື້ດິນຊື້ດອນຢູ່ພຸ້ນ. ບໍ່ໄດ້ຊື້ນະ ດິນ ດິນເພິ່ນເອົາໃຫ້. ຕະກີ້ເດ້. ນັ້ນແຫຼະ ຈະວ່າ ອໍ ແຕ່ສະໄໝຕະກີ້ແຫຼະ ແບບວ່າງ່າຍ ໃຜບໍ່ມີກໍໝາຍເອົາ. ດຽວອ້າຍຊ່າງນີ້ ຄືຄອບຄົວນີ້ເຮັດນາເຮັດໄຮ່ບໍ່ ຫຼືວ່າບໍ່ໄດ້ເຮັດ? ນາ. ເຮັດນາ. ອໍ ປີໜຶ່ງນີ້ກຸ້ມບໍ່? ໄດ້ຈັກສອບ? ຄັນເຮັດໝົດຊິກຸ້ມ ເຂົາບໍ່ໄດ້ເຮັດ. ເຮົາບໍ່ໄດ້ສູ້ເຮັດ ເຮົາບໍ່ໄດ້ ໄປເລາະເບິ່ງແຕ່ຜູ້ສາວສ່ຳນ້ອຍເນາະ. ເມຍລາວເຫັນເດ້ ໂອ້ຍເນາະ. ໂອ້ຍ ເມຍລາວຮູ້ຢູ່ດອກວ່າຜົວເປັນຄົນສະໄຕແບບໃດ. ເຂົ້າໄຟໄດ້ກໍແບ່ງເອົາໃຫ້ເມຍຢູ່ຊິຢ້ານ. ສວນນີ້ບໍ່ໄດ້ໄກເດ້. ແຕ່ວ່າເຈົ້າໄປພຸ້ນ ເຈົ້າ ເຂົາໂທ ບໍ່ແປງໄຟເດ້ ເອົາ ໂອເຄແລ້ວ. ໂດຍ ອັນນີ້ແບບວ່າແປງໄຟເຮົາກໍພໍໄດ້ເງິນໃຊ້ເນາະ ຄອບຄົວກໍບໍ່ວ່າຫຍັງເນາະ. ພໍໄດ້ແກ້ໄຂຫັ້ນແລ້ວ. ພໍໄດ້ແກ້ໄຂ ແກ້ໄຂກໍເທື່ອໜຶ່ງ 5-6 ລ້ານ ແກ້ໄຂກໍໂພດໂພດີດອກ. ເອົາໄປ ໂດຍ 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 ຍັງບໍ່ຮອດຊ້ຳ. ໂດຍ ໄດ້ຈັ່ງວ່າບໍ່ຮອດ ໄດ້ຈັ່ງວ່າບໍ່ຮອດ. ອ້າວ ເຄື່ອງຫັ້ນເດ້. ຄ່າເຄື່ອງມັນແພງເນາະ ເອົາງ່າຍ ສາຍໄຟນີ້ເຈົ້າຕ້ອງຊື້ເອງບໍ່? ທຸກຢ່າງນະ ເອງໝົດ ທຸກຢ່າງນະ ໂດຍ ນອກຈາກກົງເຕີ ກະດານກະດົງນີ້ ໂດຍ ສະລິບມັນກໍຊື້ເອງ ໂດຍ ເຂົາໄປຖ່າຍກໍຢູ່ມີແຕ່ 350,000. ມື້ໃດອ້າຍຊ່າງບັດນີ້ຄິດວ່າຊິໄດ້ມາເຂົ້າໄຟໃຫ້ ມື້ໃດຄິດວ່າ ຍັງຄິດບໍ່ອອກ. ໂອ້ ເປັນຫຍັງຊິຄິດບໍ່ອອກ ຍັງຫາ ຝົນຕົກແນ່ນີ້ ຈົດເລກໄຟຍັງບໍ່ພໍ ຍັງບໍ່ແລ້ວນີ້. ຄືຈົດເລກໄຟນີ້ ຄືອັນທຸກຢ່າງກໍວ່າງ່າຍ ຈົດເລກຟົງເລກໄຟກໍຂອງອ້າຍຊ່າງເປັນຄົນຈົດເອງເລີຍເນາະ. ແມ່ນ. ອໍ ແລ້ວກໍມາເກັບເງິນເກັບທອງ ກໍອ້າຍຊ່າງມາເກັບ ເພິ່ນມອບໝາຍໃຫ້ເລີຍ. ແມ່ນ. ເປັນພະນັກງານຂອງເພິ່ນເລີຍ. ໂອ້ຍ ພີ່ນ້ອງເອີຍ ຂະໜາດ ບໍ່ມີຜູ້ຊ່ອຍເດ້. ໂດຍ ຂະໜາດວ່າພະນັກງານຈັບຈູດຊື່ໆໄດ໋ນີ້ນະ. ນີ້ໃຫ້ຫຼານເຮົາເກັບນີ້ກໍຢ່າແລ້ວ ຂີ້ຄ້ານແລ້ວ. ອ້າວ. ມີແຕ່ລູກຫຼານໃນຢູ່ບ້ານ. ໂດຍ ໂດຍ. ນີ້ເຮືອນ ເພິ່ນໃຫ້ກິນເປີເຊັນນະ. ອັນນີ້ກໍເຮືອນ ອັນນີ້ກໍເຮືອນຫຼານບໍ່? ກໍຫຼານ. ຂະໜາດເຮືອນຫຼານຍັງເອົາ 6 ລ້ານໄດ້ນີ້ນະ. ລົດໃຫ້ຫຼານ ດີກວ່າ ຂອງເຮົາ ອັນນັ້ນເຮົາຜະລິດເອງງ່າຍເດ້. ໂດຍ ອັນນີ້ກໍເປັນພີ່ນ້ອງ ເປັນລູກເປັນຫຼານເນາະ. ອໍ ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ອັນນີ້ກໍເຄີຍໃຊ້ບໍລິການອ້າຍລາວກໍຫຼາຍ ຫຼາຍໝ່ອງຫຼາຍບ່ອນນັ້ນລະ ທີມງານ. ເຮືອນນ້ອງໄຊໄດ້ແລ້ວບໍ່? ໄດ້ແລ້ວເນາະ. ເຮືອນນ້ອງໄຊໄດ້ແລ້ວ ແຕ່ວ່າ ຍັງແຕ່ນ້ອງນາ ມັນເປັນຊ່ວງນະ ເວົ້າໄດ້ ເວົ້າຂໍໂທດນຳ ແບບວ່າຄືເພິ່ນອອກມາ ນ້ຳກໍໄດ້ແລ້ວ ເຫຼືອແຕ່ນ້ອງປູນາ. ມັນເປັນຊ່ວງນະ ເຂົາວ່າເປັນຊ່ວງ ມັນຊ່ວງເພິ່ນບໍ່ອອກໃຫ້ ເຮົາກໍບໍ່ໄດ້ ຄັນຊ່ວງເພິ່ນອອກໃຫ້ກໍໄດ້ນ້ອຍເນາະ. ຄັນໄປຊື້ໃນຕະຫຼາດໄດ້ມັນກໍງ່າຍໂພດນ້ອຍເນາະ. ໃຊ້ໃຫ້ມື້ອື່ນນີ້ກໍໄດ້ຕິ ຢູ່ຫວຽດໄດ້ບໍ່? ໄດ້ ແຕ່ມັນບໍ່ເຂົ້າໂຕນ. ແມ່ນ ມັນບໍ່ເຂົ້າໂຕນ ເຂົ້າໄມ້ໄດ້ ບໍ່ໄດ້ໄດ້. ໂດຍ ມັນເປັນຂອງເຖື່ອນ ມັນເປັນຂອງເຖື່ອນບໍ່ໄດ້ ບໍ່ໄດ້ ມັນໜຶ່ງມາ ມັນຊິ ມີແຕ່ກົງເຕີພໍ. ໂດຍ ວ່າງ່າຍວ່າຄືຂອງກົງເຕີປອມ ກົງເຕີນອກລະບົບນະ ອັນນີ້ມັນບໍ່ເຂົ້າ ໃຊ້ໄດ້ຢູ່ ກົງເຕີພໍ. ໂດຍ. ມັນອອກ ສົມມຸດວ່າກົງເຕີນັ້ນມັນອອກແຕ່ພຸ້ນ ເຂົາປອງນີ້ເດ້. ໂດຍ. ໄລ່ເຮົາໃສ່ເທົ່າໃດ ໃສ່ເທົ່າໃດ. ໂດຍ. ເຂົາກໍໄລ່ເອົາ. ໂດຍ ແຕ່ມັນບໍ່ໄດ້ ເພາະงั้ນຜິດກົດໝາຍ ເວົ້າຂໍໂທດນຳ ຜິດກົດໝາຍຫັ້ນແຫຼະ. ຄືອ້າຍລາວເວົ້າໄດ້ ເຈົ້າຢາກກິນມາຈາກເຂົ້າລີງລາວວ່າ ບໍ່ໄຫວປານໃດເດ້ຂ້ອຍເນາະ. ເຂົ້າຂາວເຂົ້າຫຍັງກໍໄຄເດ້ ພຸ້ນ ແມ່ລາວຝົນມີດຈວດ ຈວດ ຈວດຢູ່ພຸ້ນ ເຮັດຫຍັງກິນເດ້ແມ່ເອີຍ. ໂອເຄ ມີແຕ່ວ່າຟ້າວນີ້ເດີ ເພາະວ່າເຮົາຊິໃຊ້ໄຟເຈາະນ້ຳເຈາະໃນນີ້ນະອ້າຍ. ໂດຍ ປະມານຈັກ 4-5 ມື້ໄດ້ບໍ່? ທັນ 4-5 ມື້ວ່າດອກ ດົນໂພດ. ດົນໂພດເນາະ 2-3 ມື້ຊະເນາະ. ມື້ອື່ນນີ້ນຳ ເຈາະມື້ວັນຈັນນີ້ ມື້ວັນຈັນ ມື້ອື່ນນີ້ນະ ມື້ຮື ມື້ຮືຊະ. ໂອ້ຍ ໃຊ້ໄຟເຂົານີ້ກໍໄດ້ ວັນຈັນວັນຄານນີ້ນະ ໃຊ້ໄຟເພິ່ນບັດຢ້ານວ່າ ຢາກໃຊ້ໄຟເຈົ້າຂອງເອງນີ້ນະ ໄດ້ຈ່າຍເງິນແຫຼະເນາະ. ຕ້ອງ 6 ລ້ານພຸ້ນເນາະ. ໄດ້ຈ່າຍເງິນແລ້ວຢາກໃຊ້ໄຟເຈົ້າຂອງເອງນີ້ນະ ເຮັດໄດ້ຊະ. ເຄື່ອງກໍຍັງບໍ່ໄດ້ໄປເອົາ ຈັກ ເຈົ້າເມືອເຈົ້າກໍໄປ ມື້ອື່ນກໍໄປເອົາເນາະ ໄປເອົາແລງນີ້. ເບິ່ງ ຍັງລໍຈົດເລື່ອງໄຟອີກພຸ້ນ ຍັງຢູ່ພຸ້ນແນ່ ຫຼາຍບ້ານແນ່ເນາະອ້າຍເນາະ. ຢູ່ໃຕ້ອີກກໍຍັງບໍ່ແລ້ວຢູ່ ທີສອງແລ້ວມັນແລ້ວສຳເລັດ ເຮົາຈົດເລື່ອງໄຟນີ້ແລ້ວ. ໂອເຄ ໂອເຄ ມີແຕ່ວ່າຕາມນັ້ນແຫຼະຊັ້ນນະ. ຈັ່ງໃດກໍເງິນເຮົາຈ່າຍໄປແລ້ວ ບໍ່ຢ້ານດອກ ຫຼັກຖານເຮົາກໍມີ. ມີແຕ່ເຮົາຢູ່ປະຈຳການຳເຂົາອີກນະ. ໂດຍ ມີແຕ່ວ່າເຈົ້າເອົາຂໍ້ມູນທາງເຮືອນອັນວ່ານ້ອງຫົວເພິ່ນໄປກັບ ເວລາເກັບຟືນເກັບໄຟມັນຈະງ່າຍຫັ້ນນະ ເວລາສຽບຟືນສຽບໄຟ ຕ້ອງອອກຊື່ເຂົາແລ້ວ. ໂດຍ ຕ້ອງອອກຊື່ເຂົາເຈົ້າຫັ້ນແຫຼະ ຢ່າໄປອອກຊື່ເຮົາເດ້ ອອກຊື່ເຮົາບໍ່ໄດ້ນະ ເຮົາຂີ້ຄ້ານມາຈ່າຍເງິນໃຫ້ໄດ໋ ອອກຊື່ເຈົ້າຂອງເຮືອນພຸ້ນແຫຼະເນາະ. ເອີ້ນວ່າເອົາຜູ້ເອົາເງິນຫັ້ນແຫຼະ ຈ່າຍ ຊື່ອອກເງິນ ຂ້ອຍກໍເປັນຄົນໂອນບັດນີ້ ບໍ່ແຮງແລ້ວເນາະ ບໍ່ແຮງແລ້ວ. ສິ້ນເດືອນມາ ສິ້ນເດືອນມາ ຕ້ອງມາໂອນໃຫ້ລາວແລ້ວເນາະ. ໂດຍ ເອົາ ກິນເຂົ້າທ່ຽງມາແລ້ວບໍ່ທາງອ້າຍ? ກິນແລ້ວ ກິນແລ້ວ. ໂອ້ ກິນແລ້ວ ສຳເລັດເຮັດເຂົ້າ ກໍອອກ ໂດຍ ໂດຍເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າຊິອອກໄປເລີຍບໍ່ບັດນີ້ ຫາຈົດເລກໄຟເລີຍເນາະ? ຈົດເລກໄຟເລາະນີ້ ຍ່າງປະແລ້ວເນາະ. ໂດຍ ລົດນີ້ປະໄວ້ນີ້ ຢືມໄດ້ ຢືມກ່ອນໄດ້ບໍ່? ຢືມກໍໄປ ໄປຫວຽດພຸ້ນໃດ໋ ບໍ່ໄດ້ໄປໃກ້ໄດ໋ ໄປຫວຽດໃດ໋. ໄດ້ບໍ່? ຮະ? ບໍ່ໄດ້ເດ້ເນາະ ອ້າຍເນາະ ຄັນປານນັ້ນເນາະ ເຮົາກໍຕ້ອງໃຊ້ວຽກເນາະ. ບໍ່ ບໍ່ໄດ້ ເຈົ້າຍ່າງເມືອເຈົ້າ ຍ່າງເລີຍໄດ໋ ຍ່າງເມືອບ້ານເກັງຈອງເມືອຕິ ບ້ານເກັງຈອງໃກ້ໆນະ ເລີຍແລ້ວຈະໂທນຳ ໂດຍ ເອົາ ພີ່ນ້ອງເອີຍ ທາງອ້າຍຊ່າງໄຟເພິ່ນມາ ແລ້ວກະຈ່າຍເງິນໄປຮຽບຮ້ອຍ ໃຫ້ບ່າວໄລໂອນໃຫ້ລະເນາະ ມີແຕ່ວ່າທີ່ເຫຼືອກໍມີແຕ່ໃຫ້ອ້າຍລາວມາດຳເນີນການເລື່ອງໄຟເຮືອນອີ່ຫຼ້າເພິ່ນ ເລື່ອງຟືນເລື່ອງໄຟມັນກະຊິງ່າຍຂຶ້ນ ການໃຊ້ຟືນໃຊ້ໄຟເຮົາກໍໃຊ້ສ່ຳໃດກໍໄດ້ ບໍ່ຍາກເນາະພີ່ນ້ອງເນາະ. ຂອບໃຈຫຼາຍໆເດີ ເດີ ທີ່ແວະມາເດີເນາະ ຢູ່ດີມີແຮງ ໂດຍ ຢ່າໄປຫຼາຍໆເດີ ຫາສາວນົງສາວນ້ອຍແດ່ເດີ ຢ່າໄປເລື້ອຍຫຼາຍ ຄັນໄປກໍຊວນນ້ອງນຳແດ່. ໂດຍ ບໍ່ແມ່ນວ່າໄປໃສເດີພີ່ນ້ອງເອີຍ ເລາະເກັບຟືນເກັບໄຟຕາມໝູ່ບ້ານນີ້ແຫຼະ ມັນຫັ້ນພໍເນາະອ້າຍເນາະ. ດຽວ ຄົນໄປຄືອ້າຍເລື້ອຍໆນີ້ ເຮົາຢາກຂໍອະນຸຍາດຖາມ ເຂດນີ້ນີ້ຜູ້ສາວບ້ານໃດງາມກວ່າໝູ່? ຈັກແລ້ວ ໃຜໄປຕິດຕາມຜູ້ສາວ. ໂດຍ ໄປຢືນແຕ່ຕົ້ນໄຜ່ ເສົາໄຜ່ ນັ້ນຕິ ເພິ່ນວ່າຖາມຫາຕົ້ນໄຜ່ຕົວໃດຢ່າຫັກ ຫຼືວ່າຢ່າລົ້ມ. ອັນຄັນຖາມເລື່ອງນີ້ນີ້ຍອມເນາະ ຍອມ ພີ່ນ້ອງເອີຍ ເອົ້າ ເຖິງລາວຮູ້ລາວກໍບໍ່ບອກລາວ. ເຖິງວ່າລາວບອກເຮົາກໍໄປບໍ່ໄດ້ດອກ ເຮົາຊິໄປເຮັດຫຍັງເນາະ. ໂອເຄ ໂດຍ ຂອບໃຈເດີ ເອົາ ຢູ່ດີມີແຮງ ໂດຍ ເອົາ ໂດຍ ບໍ່ຈ່າຍກ່ອນບໍ່? ກິນເຂົ້າກ່ອນນຳກັນ ກິນເຂົ້ານຳກັນກ່ອນເນາະ. ຂອບໃຈ ໂດຍ ເອົາ ພີ່ນ້ອງເອີຍ ທາງໄຟມາ ດຽວກໍຊິໄດ້ຈ່າຍຄ່າໄຟແລ້ວກໍສະບາຍແລ້ວ ມີແຕ່ຊິອອກໄປພຸ້ນແຫຼະ ບ້ານດົງພຸ້ນແຫຼະ ຊິຂຶ້ນໄປຫາທາງອັນບ່າວ ໂດຍ ໄປຫາບ່າວອັນຫຍັງວະ ບ່າວ ອາຈານເຈືອງ ອາຈານເຈືອງ ແລ້ວກໍທາງນ້ອງຮັງ ຊິປ່ອຍໃຫ້ອີ່ຫຼ້າຫົວນອນລໍໃຊ້ໄຟກ່ອນເນາະນາງເນາະ ບັດນີ້ເນາະ. ເຈົ້າຢາກໄດ້ໄວໄດ້ຊ້າ ເຈົ້າເດັ້ງລາວເດີ ເພາະວ່າເປັນລຸງເຈົ້າເອງ ເປັນພີ່ນ້ອງເຈົ້າເອງເນາະ ພີ່ນ້ອງເຈົ້າເອງ. ໂດຍ ເອົ້າ ມີແຕ່ວ່າ ກ່ອນອື່ນກ່ອນໃດ ມາອີ່ຫຼ້າ ມາສອງຄົນ ມາພີ້ ມານັ່ງຢູ່ພີ້ ມາຂອບມຸກຂອບໃຈ ຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເພິ່ນກ່ອນ ພີ່ນ້ອງເອີຍ. ບໍ່ໄດ້ຈັບເງິນຈັບທອງເດີ ພີ່ນ້ອງເດີ ອັນນີ້ນີ້ຄືໂອນເອົາເລີຍເນາະ. ມານັ່ງພີ້ຫຼ້າ ມານັ່ງພີ້ ເອົາ ກ່ອນອື່ນກະມີແຕ່ວ່າທາງອ້າຍໃຫຍ່ໃຈດີເພິ່ນເປັນອ້າຍຮັກລຸງເອງ ເພິ່ນກະ ຈັບໃຫ້ບໍ່? ຈັບກໍໄດ້ ຈັບຂ້ອຍຫຼືຈັບກ້ອງ? ອໍ ຈັບກ້ອງ ໂອເຄເນາະ ຄັນຈັບຂ້ອຍກໍຊ່ວງນີ້ກໍບໍ່ຄ່ອຍນີ້ປານໃດພີ່ນ້ອງເອີຍ ບໍ່ຄ່ອຍສະບາຍປານໃດ ບໍ່ຢາກກ້ານັ່ງໃກ້ນ້ອງເຂົາເຈົ້າ ຢ້ານເຂົາເຈົ້າຕິດຫວັດນຳ ເປັນຫວັດຄັດຈະມູກຢູ່. ທາງອ້າຍໃຫຍ່ໃຈດີເພິ່ນກໍບໍ່ໄດ້ອອກຊື່ສຽງນາມເນາະ ເພິ່ນມີແຕ່ວ່າເພິ່ນເຫັນເຈົ້າແລ້ວເພິ່ນກໍຄິດຢາກຊ່ອຍ ຄິດຢາກໃຫ້ໄດ້ຟືນໄດ້ໄຟເປັນຂອງຕົວເອງ ເພິ່ນກໍຝາກເງິນມາທາງລຸງ ເງິນທັງໝົດທັງມວນກໍ 6 ລ້ານ ແຕ່ວ່າລຸງໄປຈ້າງຄ່າເພິ່ນຕັດໄມ້ 3 ແສນ ເຫຼືອຢູ່ 5 ລ້ານ 7 ແຕ່ວ່າອີກ 3 ແສນ ດຽວລຸງຈົກເງິນລຸງອອກໃຫ້ເນາະ ພີ່ນ້ອງ ກໍຊ່ອຍກັນໄປ ກະນ້ອງເພິ່ນກະດີ ເວລາມາກະຍໍເຂົ້າຍໍນ້ຳ ຫາແນວຢູ່ແນວກິນໃຫ້ກິນ ແລ້ວກະມີແດ່ ບາງມື້ກະຫຼັບຕາສັ່ງໃສ່ກະມີ ບາງມື້ກະດີນຳກະມີ ພີ່ນ້ອງເອີຍ ຍິ້ມຫວານກະມີເນາະ ຄົນເຮົາມັນກະຕ້ອງມີຂຶ້ນມີລົງຄືກັນແຫຼະ ອາລົມກະໄດ້ ວ່າເພິ່ນວ່າໂຕດອກ ແຕ່ເຈົ້າຂອງກະຍັງມີເປັນເຈັບມີປ່ວຍຄືກັນ. ກ່ອນອື່ນກ່ອນໃດກໍມີແຕ່ໃຫ້ທາງນ້ອງຫົວ ແລ້ວກະທາງອີ່ຫຼ້າຈັນ ຍົກມືຂຶ້ນ ແລ້ວກະຂອບບຸນຂອບຄຸນທາງອ້າຍເພິ່ນເນາະ. ຂໍຂອບໃຈທາງອ້າຍຜູ້ໃຫຍ່ໃຈດີເດີ ທີ່ຝາກເງິນ ແລະ ເອົາເຂົ້າໄຟໃຫ້ນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ບໍ່ວ່າຈະເຮັດທຸລະກິດຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີອ້າຍເດີ ສາທຸ ສາທຸເນາະ ແລະ ຂອບໃຈລຸງເຮີມນຳເດີ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີ. ໂດຍ ເຈົ້າ ຂອບໃຈຫຼາຍໆເນາະ. ອີ່ຫຼ້ານ້ອຍ ໄດ້ບໍ່ເຈົ້າ? ເວົ້າບໍ່ເປັນ. ເອົ້າ ວັນນີ້ມີແຕ່ວ່າລຸງກະຊິ ເອົາ ຈັ່ງໃດກໍຕ້ອງກາບຂອບຄຸນຂອບຄຸນ ຂອບມຸກຂອບໃຈທາງອ້າຍຫຼາຍໆເດີ ທີ່ມີນ້ຳຈິດນ້ຳໃຈມາໃຫ້ທາງນ້ອງເປັນສະພານບຸນ ໃຫ້ທາງອ້າຍເອົາຟືນເອົາໄຟເຂົ້າໃຫ້ທາງອີ່ຫຼ້າເພິ່ນເນາະ. ກໍຂໍໃຫ້ອ້າຍສຸຂະພາບພະລານາໄມແຂງແຮງ ຢູ່ເຢັນເປັນສຸກເນາະ ເຮັດທຸລະກິດການງານຫຍັງຢູ່ ກໍຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ສຸຂະພາບພະລານາໄມແຂງແຮງ. ສິ່ງສຳຄັນກະໃນຄອບໃນຄົວໃນເຮືອນໃນຊານ ຂໍໃຫ້ບຸນກຸສົນທີ່ອ້າຍເຮັດອ້າຍສ້າງໄປປົກປັກຮັກສາຄຸ້ມຄອງ ໃຫ້ການເປັນຢູ່ໃຫ້ດີຂຶ້ນ ຈະເລີນຂຶ້ນ ລ່ຳລວຍຂຶ້ນ. ຈັ່ງໃດກໍຂໍໃຫ້ອ້າຍສຸຂະພາບພະລານາໄມແຂງແຮງເດີ ສາທຸ. ໂດຍ ເອົາ ຂອບຄຸນຂອບຄຸນ FC ຄືກັນ ຂອບຄຸນຂອບໃຈທີ່ຄອມເມັນເຂົ້າມາບອກມາກ່າວ ທີ່ມາຕິມາເຕືອນ ມາໃຫ້ກຳລັງແຮງໃຈ. ຂອບຄຸນຂອບຄຸນຫຼາຍໆ ບໍ່ລືມບຸນລືມຄຸນເນາະ. ສຳຄັນສຸດກໍຄືຢາກໃຫ້ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ສຸຂະພາບພະລານາໄມແຂງແຮງ ລ່ຳລວຍ ລ່ຳລວຍເດີ. ໄປແລ້ວພີ່ນ້ອງ ບາຍບາຍເດີ. ເອົາ ສະບາຍດີເດີ. ສະບາຍດີ.